Awkward. So I'll do the 70 first. ໃສ່ ເອົານ້ຳອອກມາກິນໄໝ? ກິນນ້ຳບໍ່? ເຊັກອິນແລ້ວແມ່ນບໍ່? ຄົນຫຼາຍເນາະ. ໄປຖ້າເບິ່ງມິເຊວແລ່ນກ່ອນ. ມິເຊວແລ່ນຕອນຊ່ວງ 12 ໂມງເຄິ່ງ. ອັນນີ້ມາຖ້າກ່ອນ ເພາະວ່າມັນມີຫຼາຍໂຮງຮຽນ. Yeah, good job, Jordan. ຖ້າເຊຍມິເຊວກ່ອນເນາະ ຄົນຫຼາຍໆ. ມີຫຼາຍໂຮງຮຽນເດ້. ມິເຊວແກະເສື້ອເລີຍ. ອັນນີ້ແມ່ນໂຮງຮຽນມິເຊວເດ້ Wellington Primary School. ເຊວແກະ ເປັນຈັ່ງໃດເຊວ? ບໍ່ໜາວບໍ່ ຄືແກະເສື້ອ? No. ຮະ? No, show me. ຂໍໃຫ້ໄດ້ທີໜຶ່ງເດີມື້ນີ້ເດີ. ໃຫ້ແລ່ນໄວໆເດີ ຍິນບໍ່? ເອົາ ກິນຫຍັງກະກິນກ່ອນແມ. ຖ້າມິເຊວຕອນ 12 ໂມງບໍ່ແລ່ນ? ຮະ? 12 ໂມງເຄິ່ງບໍ່? ມາເຊຍມິເຊວແລ່ນແຂ່ງຂັນກັນກັບໂຮງຮຽນອື່ນເນາະ. ມັນກິນຫຍັງກ່ອນແມ? ບໍ່ກິນຫຍັງບໍ່? ແມ່ນົກມີຂະໜົມໃດຢູ່ໃນ ມີຊິບ ມີໝາກໄມ້ໃດຢູ່ໃນ. ເອົາຖືຂຶ້ນດີໆແມ. ໃສໝູ່ມິເຊວຢູ່ຫ້ອງບໍ່ໄດ້ມາບໍ່? Yeah. ບໍ່ມີໃຜມາບໍ່? No. ອາກາດຕອນນີ້ກໍ 11 ໂມງແລ້ວ ຍັງຂາຍ ມິເຊວຫັ້ນຊ່ວງ 12 ໂມງເຄິ່ງ. ໂຮງຮຽນມິເຊວ 12 ໂມງເຄິ່ງ. ມັນມີຫຼາຍຫ້ອງຫຼາຍໂຮງຮຽນເດ້. ມາແຕ່ເຊົ້າ. ຄົນກໍຫຼາຍຫຼາຍ. ເຂົາກໍມາຊົມດູເຂົາແລ່ນ. I'm even biting my nail off now. ຫຼາຍແຮງ. Go run! Go Rennie! Go run! ຫ້ອງອື່ນເດ້ແຂ່ງກັນ. So I've installed it. Yeah, yeah. ເຂົາແລ່ນແຂ່ງກັນອາຍຸແບບ ອາຍຸສ່ຳກັນ ມັນມີອາຍຸ 8 ປີ 9 ປີ 12 10 ປີ ມິເຊວອາຍຸ 10 ປີ ແຂ່ງກັບອາຍຸ 10 ປີ ແລ້ວກໍໂຮງຮຽນອື່ນ ກັບຫ້ອງອື່ນ. ໃຫ້ ອາຍຸສ່ຳກັນ ແລ່ນແຂ່ງກັນ ແລ້ວກໍຫຼາຍ ອັນນີ້ສົງໄສຊິແມ່ນຫ້ອງນ້ຳ. ໄປຫາມິເຊວເນາະ ມິເຊວກຳລັງກິນເຂົ້າທ່ຽງ ເພິ່ນກໍຢູ່ນຳກັບພວກໃນພູ ກັບພວກໝູ່. In the office. ມີຫຼາຍໂຮງຮຽນ ຫຼາຍໂຮງຮຽນນະ ເຂົາຕັ້ງມາແຕ່ໂຮງຮຽນໃດ ໂຮງຮຽນໃດເຂົາຕັ້ງ. ພາຍໃນອາກາດກໍດີຢູ່ ບໍ່ຮ້ອນ ກໍບໍ່ໜາວປານໃດ ພໍດີງາມ. ໂອ້ຍ ມິເຊວ ເຊວຢູ່ໃສ? ນັ່ງກິນເຂົ້າຢູ່ຕິ. ບໍ່ໄດ້ຮອດໂດ ຖ້າຫຼາຍຊົ່ວໂມງລະ. ເດ້ ໂຮງຮຽນມິເຊວ. ເຊວ ກິນແລ້ວບໍ່ເຂົ້າ? ກິນແລ້ວບໍ່? ເມື່ອຍບໍ່? ເດັກຈະໄດ້ ຮະ? ເຊວ ໃສ່ລະນ້ຳດິ ຄືບໍ່ກິນ? ຈັກໂມງລະ? I don't know. What time is it? 11 ໂມງລະບໍ່? 11 ໂມງເຄິ່ງລະບໍ່? ແລ້ວນະ ເຊວແລ່ນແລ້ວລະ. ຕອນນີ້ກຳລັງຊິກັບເມືອໄປຮຽນຕໍ່ເນາະ ເພາະວ່າບໍ່ທັນໄດ້ຮອດໂມງເລີກຮຽນນະ ມັນຢາກກັບໄປຮຽນຕໍ່. ກຳລັງ 1 ໂມງເນາະ ຊິກັບໄປຮຽນຕໍ່ແລ້ວ ໄປຮຽນຕໍ່. ດຽວນີ້ກຳລັງຊິໄປຄອບນາຄູເມືອ. ໄປ ໄປ ແລ້ວລະ ໄປ. ມິເຊວ ຊິກັບໄປຮຽນຕໍ່ບໍ່? ຊິກັບເຂົ້າຫ້ອງຮຽນຄືນ ໄປຊະ ເມືອຊະ. ເພິ່ນຢາກໄປຮຽນ ກັບໄປຮຽນຄືນ. ມີລາຍການຫຍັງລະ? ແລ່ນແລ້ວລະເດ້ ຊິມີຫຍັງ ດົນໆ ໄປເອົາຖົງເດີ ຖົງ ໄປຂອບໃນຄູນະ. ໄປເຊວ ໄປບອກນາຄູໄໝ? 100 meters, and then we'll be moving into the 10-year boys 200 meters. You are an 11-year-old boy doing the 200 meters. 11-year boys, 200 meters. You can start walking around the outside of the track to the marshalling area on the far side of the field. So 11-year-old boys, 200 meters, walking around the outside of the fence to the starting area for the 200 meters. So we have called the 10 and the 11-year boys 200 metres. ໂອ້ ຖ້າອີກຊົ່ວໂມງໜຶ່ງ. As he was pressing the button, and then he did it. ເກົ້າຄົນ ອາຍຸ 9 ປີແລ່ນ ແຕ່ລະໂຮງຮຽນຕ່າງມາແຂ່ງກັນ. Go again. On your mark. Set. ມີແຊວຢູ່ໃສ? ມີແຊວຢູ່ພຸ້ນ. ມາລຸ້ນນຳກັນວ່າມີແຊວຊິໄດ້ທີເທົ່າໃດ. ມີແຊວອາຍຸ 10 ປີ ໂຮງຮຽນ Bonython Bonython Primary School ມາແຂ່ງກັບໂຮງຮຽນ Kinder Bonet ກໍຫຼາຍໂຮງຮຽນຢູ່ເນາະ ບໍ່ຮູ້ຊື່. ແລ່ນ 100 ແມັດ. ກຳລັງມາຖ້າເຊຍມີແຊວຢູ່. ທັນໄດ້ຮອດຄິວມີແຊວເທື່ອນະ. ດຽວນີ້ເຂົາກຳລັງປະກາດຊື່ ປະກາດຂອງ ປະກາດໂຮງຮຽນ ກຳລັງກຽມຕົວຊິແລ່ນ. ມີແຊວກັບເຂົາມາສະໜາມ ລົງສະໜາມເລີຍເດ້ ມີແຕ່ນັ່ງຖ້າແລ້ວ ຖ້າຮອດຄິວກ່ອນຈັ່ງແລ່ນ. ທັນໄດ້ຮອດຄິວເທື່ອ. ໂອ້ຍ ລົມໜາວ. Okay, guys. ອາກາດກໍໜາວໆ. On your marks. ກຽມແລ້ວ. Set. ສອງ ສີ່ ຫົກ ສອງ ສີ່ ຫົກ ແປດຄົນ ອາດຊິແມ່ນ 8 ປີຕິບໍ. ອັນນີ້ກໍຈັກປີບໍ່ຮູ້. ເຮົາແມ່ນໂຮງຮຽນເຮົາ ເຮົາບໍ່ ໜາວບໍ່ໜາວ ເບິ່ງລົມ ຂ້ອຍກໍມາຖ້າ ມາສົ່ງມິເຊວຕັ້ງແຕ່ 8 ໂມງເຄິ່ງ ດຽວນີ້ 12 ໂມງເຄິ່ງກໍຍັງບໍ່ທັນໄດ້ແລ່ນເທື່ອ. ປົກກະຕິໄດ້ຄິວມິເຊວແມ່ນ 12 ໂມງເຄິ່ງໄດ້ແລ່ນ ແຕ່ອັນນີ້ເບິ່ງມັນຫຼາຍໂຮງຮຽນ ມາຖ້າເປັນຊົ່ວໂມງ ຖ້າ 4-5 ຊົ່ວໂມງແລ້ວເນາະ ຖ້າ ຖ້າ 5 ຊົ່ວໂມງເທົ່ານັ້ນແຫຼະ. ໜາວກໍໜາວ. Okay, guys. On your marks. ກຽມໂຕແລ້ວ ໄປແລ້ວ. ມີແຕ່ຜູ້ຊາຍ ສອງ ສີ່ ຫົກຄົນ. ມີເສື້ອຂຽວໂຮງຮຽນໂອເນທົນຜູ້ໜຶ່ງ. ຊິໄປຢືນຖ້າຢູ່ຫວ່າງໃດດີ? ເອົາ ແຊວ ແຊວ ຂຽວນະ ແຊວເສື້ອຂຽວນະ ບໍ່ເຫັນຮອດຄິວເທື່ອ. Go, Owen. ມາຖ້າລຸ້ນນຳກັນເນາະ ຖ້າເບິ່ງນຳກັນວ່າ I'm going over here. ມິເຊວຊິແລ່ນໄດ້ທີເທົ່າໃດ. ຂໍໃຫ້ໄດ້ທີໜຶ່ງເດີ ແຊວເອີຍ. ຮັດຫຍັງ ເຮັດຫຍັງ? Okay, boys. On your marks. ໂອ້ ມີແຕ່ຜູ້ຊາຍ ສອງ ສີ່ ຫົກ ແປດຄົນ. ເຂົາກໍແລ່ນໄວພວກເຂົາຢູ່ເດ້. Wait, is it 12-year-old 100 now? ຂ້ອຍມີແຕ່ຖ້າເຊຍມິເຊວຢູ່. ອັນນີ້ແມ່ນຢູ່ສະໜາມກິລາເດ້ ສະໜາມກິລາວອເດີນ. Right, we're now calling for the 12-year-old, 12 and 13-year-old girls for the 100 metres. You can walk down along the back fence, right down to the far end, through the gate into the grass area. Marshals will meet you there. So that's the 12-year-old girls, 100 metres. You need to go right down the far end, past the canteen, not out onto the track. Past the canteen, right down the far end, and you'll see the gate and the grass area. On your marks. Set. ໂອ້ ໄປແລ້ວ ບໍ່ໄດ້ຕຸ້ຍຫຼາຍກັນແລ້ວເນາະ. ຜູ້ຈ່ອຍແລ່ນສະບາຍ. ໃກ້ຊິຮອດແລ້ວ ມິເຊວໃກ້ຊິຮອດຄິວແລ້ວ. ອັນນີ້ຈັກປີເດີ ຖ້າຟັງເບິ່ງເຂົາປະກາດ. ມິເຊວ ມິເຊວເຫັນຢູ່ບໍ່? ໄປແລ້ວ ກຽມຕົວແລ້ວ ມິເຊວ ໃກ້ແລ້ວ ໃກ້ຊິຮອດແລ້ວ ມິເຊວ ນາງມິເຊວ ນາງມິເຊວ ໃກ້ຊິຮອດແລ້ວ ໃກ້ຊິຮອດຄິວແລ້ວ. ອັນເສື້ອຂຽວພຸ້ນເດ້ ເສື້ອຂຽວນີ້ແມ່ນໂຮງຮຽນ Bonython Primary School. ກະມີຫຼາຍໂຮງຮຽນເດ້ ຈັກໂຮງຮຽນ ສອງ ສີ່ ຫົກ ແປດ ໂອ້ ເກົ້າ ເກົ້າໂຮງຮຽນ. ເຂົາກໍຄັດເລືອກມາ. ຜູ້ໃດໄດ້ ເຂົາກໍຄັດເລືອກເຂົ້າມາແຂ່ງຢູ່ສະໜາມ ໄດ້ທີໜຶ່ງ ແຂ່ງຢູ່ໂຮງຮຽນໄດ້ທີໜຶ່ງ ກໍເຂົາກໍຄັດເລືອກເຂົ້າມາແຂ່ງ ເຂົ້າມາສະໜາມແຂ່ງກັບໂຮງຮຽນຫ້ອງອື່ນເນາະ. We are now starting on the first of our girls' races, our ມິເຊວກໍໂຊກດີເດ້ ມິເຊວກໍໄດ້ເຂົ້າມານຳເຂົາ. ກຽມຕົວແລ້ວ. On your marks. Set. Set. Go. ໄປແລ້ວ. ໄປແລ້ວພຸ້ນ ບໍ່ແມ່ນມິເຊວເດ້ ຫ້ອງອື່ນ. ໜຶ່ງ ສອງ ສາມ ອີກສາມວັກຈະຮອດຄິວມິເຊວ. ຂາບໍ່ໄດ້ນອນມັນ. ຈົນມັນຊິຮອດ 1 ໂມງແລ້ວ ຍັງບໍ່ທັນໄດ້ແລ່ນເທື່ອ. Okay, girls. Post behind that line for me. On your mark. ອັນນີ້ຈັກໂຮງຮຽນໃດບໍ່ຮູ້. Set. ເດ້ ໃກ້ຊິຮອດຄິວມິເຊວແລ້ວ. ໃຜເອີຍ ມິເຊວ? ບໍ່ມີຄົນເອີ້ນຊື່ມິເຊວ. ມິເຊວໃກ້ຮອດ. Okay, ladies, on your marks. Set. ໄປລະ. ໂອ້ ທີມນີ້ຄືຫຼາຍແທ້ ສອງ ສີ່ ຫົກ ແປດ 10 ຄົນ. ເດ້ ຮອດຄິວມິເຊວແລ້ວ. ເຊວ ບໍ່ໄດ້ຍິນຊະ ມິເຊວ ບໍ່ໄດ້ຍິນ. ສອງ ສີ່ ຫົກ ເຈັດຄົນ. ເຊວ ບໍ່ເຫັນຊະນະ. ເອີ ເຫັນລະ. ອັນນີ້ມາຮອດຄິວມິເຊວແລ້ວ ອາຍຸ 10 ປີເນາະ. ມີແຕ່ພວກອາຍຸ 10 ປີໄດ໋. ແຕ່ວ່າມິເຊວຫັ້ນແມ່ນໂຮງຮຽນບໍ່ໄດ້ເທິນ ຜູ້ດຽວມັນໂຮງຮຽນບໍ່ໄດ້ເທິນ ອາຍຸ 10 ປີ. ກາຍນັ້ນກໍແມ່ນໂຮງຮຽນອື່ນ ມາແຕ່ໂຮງຮຽນອື່ນ ມີແຕ່ເສື້ອຂຽວ ມິເຊວ ໂຮງຮຽນບໍ່ໄດ້ເທິນ. ອາຍຸ 10 ປີ ມີເຈັດຄົນແຂ່ງ ມີເຈັດຄົນແລ່ນ ສອງ ສີ່ ຫົກ ເຈັດຄົນແລ່ນ ສອງ ສີ່ ຫົກ ມິເຊວຜູ້ທີຫົກ. ເອີ ກຽມ ກຳລັງກຽມ ກຽມຊິແລ່ນ. ຖ້າເຂົາອັນນັ້ນນະ. ຖ້າລຸ້ນ ຊິໄວບໍ່? ຖ້າລຸ້ນເບິ່ງ. ບອກໃຫ້ໃສ່ເກີບໂຕລົມໆມາແດ່ ກໍບໍ່ມັກໃສ່ເກີບໂຕນັ້ນ. ກຽມແລ້ວ ເຂົາກຽມຊິແລ່ນແລ້ວ. ໜຶ່ງ ສອງ ສາມ ໄປແລ້ວ ໂອ້ຍ ໄປແລ້ວ ໂອ້ຍ ບໍ່ທັນເຂົາ. ເປັນຕາເມື່ອຍຢູ່ເດ້. ແລ້ວລະ ຖ້າຮັບກ່ອນ. ໄປເບິ່ງກັນເປັນຈັ່ງໃດ. ແລ່ນແລ້ວແລ້ວເດ້. ເຂົາມີຂາຍຂອງກິນເດ້ ຂາຍນ້ຳ ຂາຍຂອງກິນ. ເຮັດຈັ່ງໃດ? ຮະ? I don't know. ບໍ່? ຮູ້ບໍ່? How's the tie between ໄດ້ທີ່ເທົ່າໃດ? Second or third? I don't know. Second or third? ບໍ່ຮູ້ ໜຶ່ງບໍ່? ໜຶ່ງຫຼືສອງ? Tell me ໜຶ່ງຫຼືສອງ? It was a tie. It was a tie between eight and two. ໂອເຄບໍ່? ເມື່ອຍບໍ່? ແລ້ວລະຕົວະ? ແລ້ວລະບໍ່? Yeah, but I want to cheer on a friend first. ຮະ? ຖ້າໃຜອີກ? ຖ້າໃຜອີກ? I'm just waiting for Isabella. She's in the second lane. ໃຜ? My friend, Isabella. ອໍ ຖ້າໝູ່ອີກ. Yeah. ຜູ້ໃດ ເສື້ອຂຽວຫັ້ນບໍ່? Yeah. She's in second. 12 ປີແມ່ນບໍ່? ອາຍຸ 12 ປີແມ່ນບໍ່? I think she's either 11 or 12. ເອີ ສົງໄສອາຍຸ 12 ຫັ້ນບໍ່ ເສື້ອຂຽວ. Go Bella! ເຊຍໝູ່ຕໍ່ເນາະ ເພິ່ນບໍ່ທັນໄດ້ຢາກເມືອເທື່ອ. ໂອ້ ເຂົາໄດ້ທີໜຶ່ງໄດ້ແຊວພຸ້ນນີ້ ອັນນີ້ ເອີ ເຂົາໄດ້ທີໜຶ່ງເດ້ຫະ ໝູ່ຈະໄດ້ທີໜຶ່ງເດ້ຫະ ເຫັນບໍ່? ນີ້ ເຂົາໄດ້ທີໜຶ່ງ. There's also a puppy. She went second. ເອີ ອາຍຸ 12 ປີເດ້ເນາະ. Yeah, there's two. ບັດມີແຊວອາຍຸ 10 ປີແມ່ນບໍ່? I think I got second. Second? Third or second? Third or second, I don't know. Third or second? ຍັງບໍ່ຮູ້ເທື່ອ. Yeah, I don't know. ເຂົາຕ້ອງຕິດ ເຂົາຕ້ອງຕິດປ້າຍຢູ່ຫັ້ນເດ້ ໄປອ່ານເບິ່ງ. No, they do that, like, the next day or something, 'cause they can't record the time now. ບໍ່ ໄປແລ້ວລະຕົວະ ແລ້ວລະແມ່ນບໍ່? ເມືອບໍ່? ເອີຍ ແມ່ນົກໄປຫ້ອງນ້ຳກ່ອນ. I saw one. Saw Tava. ແລ້ວລະຕົວະ? Yeah. ເອົາ ຖື ຖ້າແມ່ນົກຢູ່ນີ້ເດີ ແມ່ນົກຊິໄປຫ້ອງນ້ຳເດີ ຖືບໍ່? ມີແຊວ ຖ້າແມ່ນົກຢູ່ນີ້ເດີ ຖ່າຍຢູ່ນີ້ກໍໄດ້. ດຽວ turn off ບໍ່? ເປັນຈັ່ງໃດ? ແລ່ນແລ້ວບໍ່? ມ່ວນບໍ່? Just repeating that, 10-year boys, 100 metres down on the outside of the black fence, past all the buildings, right down the very end. There's a gate into the grass. ຍ່າງໄປຫາບ່ອນຈອດລົດ ກັບໄປຮຽນ ຊິກັບໄປຮຽນຄືນ. ໄປ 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 ຢ້ານບໍ່ທັນ. ກຳລັງໂມງໜຶ່ງແລ້ວແມ່ນເດ້ ຊິກັບໄປຮຽນ. This is my band lesson. ໂອ້ຍ ເປັນຫຍັງບໍ່ເມືອເລີຍ? ຊິກັບໄປໂຮງຮຽນຫຍັງອີກ? Lessons. ໄປຍ່າງເລີຍ ຈອດລົດກໍໄປໄກໆ ບໍ່ມີບ່ອນຈອດ. ລົມໜາວຂະໜາດ ເສື້ອຄືບໍ່ນຸ່ງ ໜາວຢູ່ນະ. I just ran, it's hot. ຮອດອີກແລ້ວເດ້ ບໍ່ມັກນຸ່ງເສື້ອນະ ຮ້ອນຢູ່ ເຫັນບໍ່? ໝວກຢູ່ໃສລະໝວກ? ເອົານ້ຳຕຸກນ້ຳຕຸກໃນໄປລະບໍ່? ຖົງເອົາໄວ້ລະບໍ່? Where's my hat? ຢາກກິນນ້ຳບໍ່? ເອົາ ໝວກຢູ່ໃສລະ? ນີ້ ບໍ່ແມ່ນລືມເອົາລະໝວກ. ໂອ້ຍ ລົດໄຟມັນປິວໄປລະຫັ້ນນະເນາະ. ໄປເບິ່ງຢູ່ຫວ່າງໃນຄູເບິ່ງຫາ. ອ້າວ ເສຍເວລາອີກແລ້ວ. ເອົ້າ ບອກໃຫ້ກວດເບິ່ງດີໆ ຂອງຫາ. ເອີຍເນາະ ເມື່ອຍນຳມັນ. ຖ່າຍອີກ ແຊວ Hello ມາຫຍັງມື້ນີ້? ຮະ ຂໍແຮງແດ່ ປິ່ນນະ. ມາເຊຍມິເຊວ ແລ່ນແຂ່ງກັນເນາະມື້ນີ້ ຢູ່ສະໜາມກິລາຫວາ? ຢູ່ສະໜາມກິລາໃຫຍ່. ຕອນນີ້ພວກເຮົາກຳລັງຊິຍ່າງເຂົ້າໄປເຊັກອິນ ຈອດລົດໄປໃກ້ໆມັນ ຄົນມາຫຼາຍຂະໜາດ ບໍ່ມີຫວ່າງຈອດ ເຮົາກໍມາຊ້າ. ໂອ້ຍ ຫວ່າງນີ້ມີຫວ່າງໜຶ່ງເດ້ແຊວ ຄົນອອກລະ. ອາກາດກໍໄຄແນ່ດີ ບໍ່ໜາວປານໃດ ມີແດດອອກແນ່. ຕອນນີ້ຈັກໂມງລະ? 9 ໂມງເຄິ່ງລະ. ວ່າຊິອອກມາແຕ່ 8 ໂມງ ອອກບໍ່ໄດ້ ລຸກບໍ່ໄດ້. ນີ້ຊ່າງມັນຊິນອນເດິກຫຼາຍ ແລ້ວກໍລຸກສວຍ. Let's go to our grandma's house. ລົດຫຼາຍຢູ່ ເຂົາກໍມາສົ່ງລູກເຂົາ. ໄປ ໄປ ເຂົ້າໄປ. ມີຫຼາຍໂຮງຮຽນໄດ໋ມາແຂ່ງກັນນີ້. ນິຊາກໍໄດ້ທີໜຶ່ງ ແລ່ນໄດ້ທີໜຶ່ງຢູ່ໂຮງຮຽນ ແລ້ວກໍມາແລ່ນຕາງໜ້າໃຫ້ໂຮງຮຽນໄດ້ ມິເຊວ ນີ້ນະ ແຊວເນາະ. ຂໍໃຫ້ໄດ້ທີໜຶ່ງເດີແຊວ. ໄປ ຍ່າງ ຍ່າງເຂົ້າໄປ ຍ່າງເຂົ້າໄປ ຍ່າງມາທາງແຄມນີ້ກໍໄດ້. ລົດເຂົາກໍອອກເຂົ້າຢູ່. ໄປ ຍ່າງໄປ ລົງໄປ. ໃນໃສລະ ໝ່ອງ ໝ່ອງພໍ່ນາຍຄູຢູ່ໃສ ຮູ້ບໍ່? ມາເບິ່ງນີ້ ເບິ່ງນີ້. ຄົນມາເຊຍຫຼາຍຫຼາຍ. ໄປຍັງ ຢູ່ໃສລະ? That was my first time ever actually. ຫຼາຍແຮງ ຫຼາຍໂຮງຮຽນເດ້. ໄປ ໄປ ຍ່າງໄປ. Bye bye. ຍ່າງໄປຫາໂຮງຮຽນເດ້ ໂຮງຮຽນມິເຊວຢູ່. ຕອນນີ້ມິເຊວຊິໄປເຊັກອິນກ່ອນເນາະ. ແຊວໄປເຊັກອິນກ່ອນເນາະ. ແລ່ນເບິ່ງກ່ອນ ແລ່ນເບິ່ງ. ເບິ່ງເດັກນ້ອຍເຂົາແລ່ນ. Tyler's gonna win. When you win the Olympics and stuff, from under 12. He's the fastest. ແຊວ ພຸ້ນ ແຊວ ໂຕຂຽວພຸ້ນ. ໂຮງຮຽນມິເຊວຢູ່ໂຕນັ້ນຕິ ໂຕຂຽວພຸ້ນ. ໂອ້ຍ ອາກາດດີໆ. ໄປ ຍ່າງເຂົ້າໄປ. ພຸ້ນເດ້ ເດ້ Primary School ເດ້. ແມ່ນຕົວະ. That one's Charles Primary School. ມິເຊວຢູ່ຈຸດໃດລະບັດນີ້? ພຸ້ນ ໂຕສຸດທ້າຍບໍ່? ໂຕສຸດທ້າຍບໍ່? ອໍ ແຍ່ ໂຕສຸດທ້າຍພຸ້ນ. ນັ້ນເດ້ແຊວ ມີຄູມິເຊວເຂົ້າໄປຫັ້ນເດ້. ກຳລັງຍ່າງເມືອບາດນີ້. ຍ່າງໄປຫາລົດ ຊິເມືອກັບໄປໂຮງຮຽນຄືນ. ທັນຢູ່ບໍ່ແຊວ? ຊິກັບໄປຮຽນຄືນບາດນີ້. ຄືບໍ່ເມືອເຮືອນເລີຍ? Because I don't want to miss the lesson. ໂອ້ຍ ຢາກກັບໄປໂຮງຮຽນອີກເນາະ. Let's practice for the first performance. ລົດໄປຈອດໃກ້ໆ ວ່າງເດ້ ຄົນເຂົ້າເມືອເບິດ. ແຕ່ກີ້ແທ້ມອງໃສ່ເຕັມເບິດລະແຖວນີ້. ແຂ່ງແລ້ວກໍກຽມເມືອບາດນີ້. ຈັ່ງໃດ ເມື່ອຍຢູ່ບໍ່? No. ຮູ້ສຶກຈັ່ງໃດດຽວນີ້? ຮູ້ສຶກຈັ່ງໃດ? ໄປ ວ່ານີ້ຕິລະ ຮູ້ສຶກຈັ່ງໃດ? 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 ຮູ້ສຶກຮ້ອນໆ. What place did I get? ມ່ວນບໍ່? Yeah. ໄປ ໄປ ຍ່າງ ຍ່າງ ບໍ່ມີເວລາລະ. ເຂົ້າຈັກໂມງຢູ່ໂຮງຮຽນ? ຮະ? 1 o'clock. ນີ້ກໍ 1:30 ແລ້ວເດ້ນີ້. I'll ask Miss Prince if I can eat. She'll probably say yes. ມີຊາວຊິກິນອີກບໍ່ເຂົ້າໃນຖົງຫັ້ນ ຫຼືວ່າໄປກິນຢູ່ໂຮງຮຽນບໍ່? ເອົາ ກິນອີກເດີ. Yeah. I'll eat now. ຈັກໜ້ອຍກິນອີກເດີ ກິນເບິດເດີ. ໄກຢູ່ເນາະ ເຮົາຈອດລົດໄກເນາະ ຫາຈອດບ່ອນໃກ້ໆ ບໍ່ມີ ມາສວຍ ມາແຕ່ເຊົ້າກໍຊິມີບ່ອນຈອດຢູ່. ມີແຊວນີ້ນະ ຕື່ນສວຍໂພດ ປຸກໃຫ້ລຸກກໍບໍ່ລຸກ. Well, we were at grandma's house last night and I was asleep. They told me. ບອກໃຫ້ໄປນອນແຕ່ຫົວຄ່ຳ ຕື່ນແຕ່ເຊົ້າ. I was going to, but we were at grandma's house. ຖຽງຢູ່ ເດ້ ແຖວນີ້ກໍວ່າງແລ້ວເດ້ ມື້ເຊົ້ານີ້ເຕັມເບິດເລີຍ ໄປຈອດລົດແຖວນີ້. ຈະໄດຟັງ ຕອນຢູ່ເຮືອນບໍ່ລົມບໍ່ໜາວ ອອກມານອກລະເນາະ ໜາວເນາະ. No. ມີແຊວບໍ່ໜາວເຊີຍ ຢູ່ນອກລະໜາວ ໜາວທັງໜາວທັງລົມ. ບັດດຽວນີ້ Why are you still wearing a puffer jacket? It's actually so hot. ເຊົ້າແລ້ວເດ້ນີ້ ເຊົ້າລົມເຊົ້າໜາວ ມັນລົມແລ້ວມັນໜາວ. ອັນນີ້ເພາະວ່າບໍ່ໜາວອີກ ແດດອອກ. It's too hot. ຖ້າຖາມເຂົານີ້ຈົນວ່າ ໂອ້ ຮອດແລ້ວ ຮອດລົດແລ້ວ. ໂອ້ຍ ດອກໄມ້ກໍອອກແລ້ວ. ເບິ່ງລົດເດ້ ຂ້າມທາງ ຫາ ລົດມາຫັ້ນ ຈະພ້າວຂ້າມເທື່ອ. ໂອ້ ເບິ່ງລົດແດ່ ໃຫຍ່ໄປສາວລະ. ເມືອເຮືອນກ່ອນ ໄປສົ່ງມີແຊວຢູ່ໂຮງຮຽນກ່ອນ. ຈັກໂມງ? ລົດຍັງດັງຢູ່ບໍ່ວະ? ເບື້ອງນັ້ນແມ່ນໂຮງໝໍບໍ່? ຫື? ເບື້ອງນັ້ນແມ່ນໂຮງໝໍເນາະ. ໂອ້ ຮ້ອນວະ. ໃສ່ເອົາແວ່ນລົງກໍໄດ້. ຫິວເຂົ້າຢູ່ບໍ່? ຫິວກໍກິນກ່ອນແມເຂົ້າ. ກິນແຊນວິດກໍໄດ້.